ໃນວັນທີ 19 ມິຖຸນາ 2025 ໄດ້ມີພິທີມອບຮັບໜ້າທີ່ລັດຖະມົນຕີກະຊວງສາທາລະນະສຸກ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ໂດຍການເປັນກຽດເຂົ້າຮ່ວມຂອງສະຫາຍພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ມີບັນດາສະຫາຍຄະນະພັກກະຊວງ, ຄະນະກົມ ແລະ ພະນັກງານຫຼັກແຫຼ່ງ. ໃນພິທີ ສະຫາຍ ວິສຸກ ພົມພິທັກ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານມະຕິຄຳສັ່ງຂອງກົມການເມືອງສູນກາງພັກຈຳນວນຫ້າສະບັບ ຄື ມະຕິຄຳສັ່ງຂອງກົມການເມືອງສູນກາງພັກສະບັບເລກທີ 10 ລົງວັນທີ 11 ມິຖຸນາ 2025, ລັດຖະດຳລັດຂອງປະທານປະເທດສະບັບເລກທີ 107 ລົງວັນທີ 3 ມິຖຸນາ 2025 ວ່າດ້ວຍການອະນຸມັດພະນັກງານການນຳຂັ້ນສູງອອກພັກການຮັບອຸດໜູນບຳນານ, ໂດຍຕົກລົງໃຫ້ສະຫາຍ ບຸນແຝງ ພູມມະໄລສິດ ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງສາທາລະນະສຸກຜູ້ເກົ່າ ອອກພັກການຮັບອຸດໜູນບຳນານ. ຄຳສັ່ງຍົກຍ້າຍສະບັບເລກທີ 05 ລົງວັນທີ 11 ມິຖຸນາ 2025, ລັດຖະດຳລັດຂອງປະທານປະເທດສະບັບເລກທີ 103 ລົງວັນທີ 13 ມິຖຸນາ 2025 ວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່, ໂດຍເຫັນດີຍົກຍ້າຍສະຫາຍ ນາງ ໃບຄຳ ຂັດທິຍະ ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມຜູ້ເກົ່າ ໄປຮັບໜ້າທີ່ໃໝ່ເປັນລັດຖະມົນຕີກະຊວງສາທາລະນະສຸກຜູ້ໃໝ່, ຜ່ານມະຕິຕົກລົງກົມການເມືອງສູນກາງພັກ ສະບັບເລກທີ 16 ລົງວັນທີ 11 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກກະຊວງສາທາລະນະສຸກ. ຈາກນັ້ນ, ສະຫາຍ ບຸນແຝງ ພູມມະໄລສິດ ກໍໄດ້ຂຶ້ນລາຍງານການເຄື່ອນໄຫວຊີ້ນຳນຳພາວຽກງານຮອບດ້ານສາທາລະນະສຸກໃນໄລຍະ 5 ປີທີ່ຜ່ານມາ.